ໃບສະປອດໄປນຳເນາະ ເພື່ອຢືນຢັນຫັ້ນນະເນາະ. ເຮົາຊິຂ້າມໄປຝັ່ງໄທທຸກຄົນ ດຽວເຮົາຊິໄປຫາໜຸ່ມໄທ ໄປບໍ່ຈັກເນາະ ໄປນຳກັນບໍ່ ໄປນຳກັນບໍ່? ດຽວເຮົາຊິໄປຫາຜູ້ບ່າວໄທ. ໄປໂລດ ໄປໂລດ ຄ່ອຍໆ ຄ່ອຍໆ ເອົາ ຄ່ອຍ ຄ່ອຍໆ ເຫັນແລ້ວກູເວີຍ. ສະບາຍດີ ແລະ ສະຫວັດດີເດີ ເບິດສູ່ຜູ້ສູ່ຄົນ ມາພໍ້ກັນຍາມສວຍໆ ທຸກຄົນ. ຕອນນີ້ເຮົາກະກຳລັງຊິເຂົ້າເມືອງເນາະ ເຂົ້າເມືອງເຊໂປນ ໄປກັບສາວກຸມສອງຄົນ. ດຽວເຮົາຊິພາທຸກຄົນໄປເບິ່ງໄປຊົມໃນການເດີນທາງຂອງເຮົາເນາະທຸກຄົນ ວ່າເສັ້ນທາງມັນເປັນແບບໃດທຸກຄົນເນາະ ແຕ່ບ້ານເຮົາຫາເມືອງເຊໂປນເນາະ. ດຽວເຮົາຊິພາທຸກຄົນໄປເບິ່ງໄປຊົມນຳກັນ. ມື້ນີ້ອອກເມືອງ. ນີ້ ສະບາຍດີສາວກຸມ ສາວຫວຽດນາມໄດ໋ເນາະ. ໂອ້ຍ ໄປສອງຄົນເນາະທຸກຄົນ. ດຽວເຮົາຊິຍ່າງໄປ. ປ້າຍນີ້ເນາະ ແຕ່ວ່າມັນມົວໝົດແລ້ວທຸກຄົນເອີຍເນາະ. ນີ້ ມັນຊື່ຫຼັກອັນນີ້ນະເນາະ ແດນສະຫວັນ 31 ຫຼັກ ແຕ່ບ້ານຂ້ອຍຫາແດນສະຫວັນ 31 ຫຼັກ. ອັນນີ້ແນ່ ໜ້າຈະແມ່ນອັນ ແຕ່ບ້ານດົງຫາບ້ານຂ້ອຍລະ 13 ຫຼັກເນາະທຸກຄົນ ແຕ່ວ່າບໍ່ເຫັນເຂົາເຈົ້າຂຽນປ້າຍນະ ຂຽນແຕ່ເບື້ອງນີ້ເນາະ. ເອກະສານຄົບເລີຍເນາະ ມີຫຼາຍຢ່າງ ມີຫຼາຍຢ່າງເນາະ. ມື້ນີ້ເຮົາຊິໄປເອົາເງິນເນາະ ເງິນທີ່ວ່າແມ່ຮັກເຮົາຫັ້ນແຫຼະເນາະທຸກຄົນ ທີ່ວ່າໂອນເງິນມາໃຫ້ ມາຈາກຕ່າງປະເທດຫັ້ນແຫຼະເນາະທຸກຄົນ. ໂອນເງິນມາໃຫ້ຊື້ອາຫານການກິນນີ້ແຫຼະ. ແລ້ວມື້ນີ້ເຮົາຊິຖືອັນໃບສະປອດໄປນຳເນາະ ເພື່ອຢືນຢັນຫັ້ນນະເນາະ ໜັງສືຜ່ານດ່ານເນາະທຸກຄົນ. ເຮົາຊິຂ້າມໄປຝັ່ງໄທທຸກຄົນ ດຽວເຮົາຊິໄປຫາໜຸ່ມໄທ ໄປບໍ່ຈັກເນາະ ໄປນຳກັນບໍ່ ໄປນຳກັນບໍ່? ດຽວເຮົາຊິໄປຫາຜູ້ບ່າວໄທ ຊິຂ້າມໄປຝັ່ງໄທເນາະ. ມີຫຼາຍເລີຍ. ມີອັນສຳມະໂນທີ່ຖືໄປນະ. ໄປກັນເລີຍທຸກຄົນ ດຽວເຮົາຊິພາທຸກຄົນໄປອັນຊົມເສັ້ນທາງເນາະ ແຕ່ບ້ານເຮົາຫາເຊໂປນຫັ້ນແຫຼະທຸກຄົນເອີຍ ວ່າເສັ້ນທາງມັນເປັນແບບໃດເນາະ. ດຽວເຮົາຊິພາທຸກຄົນໄປເບິ່ງໄປຊົມນຳກັນ. ນີ້ທຸກຄົນ ດຽວເຮົາຊິໃຫ້ທຸກຄົນເບິ່ງເນາະ ນີ້ ຈຸດສຸມລາໂກ 28 ກິໂລເນາະ. ນີ້ ບ້ານດົງສະຫວັນຫາບ້ານເຮົາທຸກຄົນ ກະ 13 ຫຼັກເນາະ ນີ້ 13 ຫຼັກ. ຕອນນີ້ເຮົາກະຢູ່ໃນພູນີ້ແຫຼະເນາະ ດົງພູໂຕນີ້ແຫຼະແມ່ນຮອດບ້ານເຮົາເລີຍທຸກຄົນເອີຍ. ອັນລາວພາລູກລາວໄປນຳເນາະ ລູກລາວສາມຄົນ ສີ່ຄົນພຸ້ນນະ. ຫັ້ນກັນແຫຼະ ຈອດກີ້ ນີ້ນະ ມື້ວານນີ້ເຮົາໄປຍັງມີນ້ຳເນາະທຸກຄົນ ແຕ່ວ່າຕອນນີ້ກະແບບວ່າໄຄແນ່ເນາະ ແບບວ່າມັນແຫ້ງໝົດແລ້ວ ແດດສອງສາມມື້ນີ້ເນາະ. ສາວກຸມໃຫ້ເຮົາຍ່າງ ໂອ້ຍ ເຮົາບໍ່ຍ່າງດອກເນາະ ເພາະວ່າເຮົາຮູ້ວ່າສາວກຸມຫັ້ນຕ້ອງເກັ່ງຢູ່ແລ້ວ ຢ່າພາເຮົາລົ້ມເດີ ວ່າຕັ້ງສະຕິກ່ອນ ໄປໂລດ ໄປໂລດ ຄ່ອຍໆ. ຄ່ອຍໆ ເອົາ ຄ່ອຍ ຄ່ອຍໆ ແລ້ວກໍ ອ້າຍໆ ຊ່ອຍເຮົາແດ່. ອາຍະ ໂອ້ຍ ອາຍະ ສູ້ໃຫ້ໄດ້ ມັນຕ້ອງໄດ້ໂລດແຫຼະ. ໂອ້ຍ ທຸກຄົນເອີຍ. ທຸກຄົນ ນີ້ນ້ຳຖ້ວມຈົນຮອດນີ້ເລີຍເນາະ ຕອນທີ່ວ່າຝົນຕົກໜັກນະ. ເບິ່ງເຂົາເຈົ້າອັນແບບວ່າເຮັດເຮືອນີ້ເນາະ ເຮືອໄມ້ ໄມ້ຟາງແບບນີ້ແຫຼະ ເບິ່ງ ຫຼາຍໆອັນເຂົາເຈົ້າເຮັດນະ ຈ້າງເດ້ ຖ້າວ່າຊິຂ້າມໄປຮອດບ້ານດົງຫັ້ນເນາະ. ນ້ຳຖ້ວມຈົນຖ້ວມເບິດເລີຍ ຂົວນີ້ນະເນາະ ພຸ້ນນະ ຈົນຮອດຢູ່ເທິງພຸ້ນລະ. ໂອ້ຍ ຈອດບ່ອນໃດ? ຈອດບ່ອນໃດ ວ່ານະ ຈອດ ເສັ້ນທາງຂຶ້ນເທິງກໍແມ່ນຂຶ້ນເຊໂປນ. ນີ້ ຂຶ້ນພາກນັ້ນກໍແມ່ນຊາຍແດນທຸກຄົນເອີຍ ແຕ່ວ່າບ້ານຂ້ອຍນະ ອັນມີທາງແວ່ຢູ່ບ້ານດົງສະຫວັນນີ້ເນາະ. ນີ້ ອັນນີ້ຄືແມ່ນທາງເຂົ້າໝູ່ບ້ານຂອງຂ້ອຍແຫຼະທຸກຄົນ ແຕ່ວ່າທາງກະ ເສັ້ນທາງກະລຳບາກແດ່ໜ້ອຍໜຶ່ງເນາະ ອັນ ຜ່ານສອງສາມໝູ່ບ້ານຫັ້ນແຫຼະເນາະ ແລະມັນມີຂຽນອັນປ້າຍເນາະທຸກຄົນເນາະ ຄືປ້າຍວ່າ ເຂື່ອນໄຟຟ້າຕາດສະແລນເນາະ ແລະແມ່ນເຂົ້າອັນເສັ້ນທາງນີ້ແຫຼະເນາະ ໄປພຸ້ນທຸກຄົນເອີຍ. ຕອນນີ້ເຮົາກໍຊິຂຶ້ນເຊໂປນເນາະ. ຕອນນີ້ກໍຮອດເມືອງແລ້ວ ຂົວເຊ ຂົວມະຮຽງເນາະ ເຊມະຮຽງນະ ເຊມະຮຽງ ຮອດເມືອງແລ້ວ. ຕອນນີ້ເຮົາກໍຮອດອັນທະນາຄານແລ້ວເນາະທຸກຄົນເນາະ. ນີ້ ດຽວເຮົາຊິເຂົ້າໄປຫາເຂົາເຈົ້ານະ ຊິໄປເອົາເງິນຫັ້ນແຫຼະທຸກຄົນເນາະ ບໍ່ຮູ້ວ່າຊິໄດ້ຫຼືບໍ່ຫັ້ນນະເນາະ ແຕ່ເຮົາບໍ່ຖ່າຍຄລິບທຸກຄົນເນາະ ຢ້ານເຂົາເຈົ້າບໍ່ໃຫ້ຖ່າຍນະ. ດຽວເຮົາຊິເຂົ້າໄປທຸກຄົນ. ເປັນຈັ່ງໃດ? ແນວໃດລະ? ໄດ້ມາແລ້ວທຸກຄົນເນາະ 713,000 ກີບ 13,000 ແລ້ວກະ 500 ເນາະ ໄດ້ມາຮຽບຮ້ອຍທຸກຄົນ. ແລ້ວບັດນີ້ເຮົາຊິໄປອັນ ຊິເຂົ້າຕະຫຼາດເນາະ ຊິໄປຊື້ຂອງກິນຫັ້ນແຫຼະເນາະ. ເຮົາຊິເຂົ້າຕະຫຼາດກ່ອນທຸກຄົນ. ດຽວເຮົາຊິຊື້ເຫັດທຸກຄົນ ຊື້ເຫັດຊິໃສ່ແກງໜໍ່ໄມ້. ຖົງເທົ່າໃດ? 60 ພັນ ນ້ອຍໆ 60 ພັນ. 70 ເນາະ. ແຕະໜຶ່ງບໍ່ ຫຼືສອງແຕະ? ເອົາແຕະໜຶ່ງ. ມີປາກະປ໋ອງບໍ່? ເທົ່າໃດອະ? ຕົວນີ້ບໍ່? 65 ພັນ. ຫຼຸດໄດ້ວ່າ 60 ເນາະ? ເອີ 60 ໄດ້. ນີ້ເຮົາຊິຊື້ໄປຝາກແມ່ເນາະທຸກຄົນ ເພາະວ່າແມ່ເຮົາມັກກິນກາເຟຕອນເຊົ້ານະ. ແລະ ທັງໝົດເທົ່າໃດອະ? 60 ໃສ່ ພໍດີເປັນ 210,000. 210,000 ເນາະ. ອັນນີ້ເດ້ເທົ່າໃດອະ? ອັນນີ້ 50 ພັນ. ບໍ່ໃສ່ຖົງໃຫຍ່ບໍ່? ໃສ່ແຫຼະ. ກັນເລີຍບໍ່? ບໍ່ໃສ່ແລ້ວ ຕ່າງຫາກນະ. ອັນນີ້ອັນ ຕົວນັ້ນເລີຍເຮົາ ຢ້ານມັນແຕກແໝ. ນັ້ນແຫຼະ. ເຮົາຊື້ປາກະປ໋ອງເນາະ ແພັກໜຶ່ງກໍ 90 ພັນກີບເນາະ. ກະປ໋ອງໜຶ່ງ 13 ພັນ. ດຽວໄຂ່ນີ້ຫາ 60 ພັນເນາະ ເຮົາຊື້ມາໃຫ້ບ່າວນ້ອຍຫັ້ນແຫຼະເນາະ. ຂະໜົມອີກຖົງໜຶ່ງ. ຂອບໃຈຫຼາຍໆ. ເອີ ຂອບໃຈ. ຂອບໃຈ. ເອີ ເຮົາເສຍເງິນທຸກຄົນເອີຍເນາະ. ເຂົາເຈົ້າກັກເຮົາ ຕອນໄປເຂົາເຈົ້າບໍ່ກັກ ບັດຕອນເມືອເຂົາເຈົ້າກັກ ເສຍໄປ 100,000. ໂອ້ຍ ເສຍໄປແລ້ວ. ເອີຍ ນີ້ ຕອນນີ້ເຮົາກໍຮອດບ້ານດົງແລ້ວທຸກຄົນເນາະ ກຳລັງຊິເມືອລະເນາະ. ຖືກເຂົາປັບໃໝ 100,000 ກີບທຸກຄົນ. ຖືກຂອງເຂົາເນາະ ເຂົາກໍແບບວ່າຕາມໜ້າທີ່ຂອງເຂົາຫັ້ນແຫຼະເນາະ. ຜິດເຮົານີ້ແຫຼະຜິດເນາະທຸກຄົນ ທີ່ວ່າແບບວ່າຊື້ລົດຫວຽດເນາະ ຄົນລາວບັດຊື້ລົດຫວຽດ ຄືລາວເວົ້າຫັ້ນແຫຼະ ເຈົ້າເປັນຄົນລາວ ເປັນຫຍັງເຈົ້າຄືຊື້ລົດຫວຽດ ລາວວ່ານະ. ຂ້ອຍກໍຕອບລາວວ່າ ກໍຍ້ອນຂ້ອຍທຸກຂ້ອຍຈົນນີ້ແຫຼະອ້າຍເອີຍເນາະ. ພັດຊື້ລົດແບບວ່າມີເອກະສານຄົບນະ ເປັນລົດປະເທດລາວເຮົາເອງນະ ມັນບໍ່ມີເງິນເນາະ. ອັນນີ້ກໍລົດພໍ່ຮັກເຮົາຊ່ວຍເຫຼືອຫັ້ນແຫຼະ ທີ່ວ່າເຮົາໄດ້ລົດຄັນນີ້ນະ. ເອີ ບັດນີ້ລາວກໍເວົ້າວ່າ ຢ່າແຫຼະ ເຈົ້າຕ້ອງເສຍໃຫ້ເຮົາເງິນ 100,000 ເນາະ. ເຮົາກໍເສຍແຫຼະທຸກຄົນເອີຍເນາະ. ຕອນໄປເຂົາເຈົ້າກໍບໍ່ກັກເຮົາ ບັດຕອນເມືອເຂົາເຈົ້າກໍກັກເຮົາເນາະ. ແຕ່ກໍບໍ່ເປັນຫຍັງທຸກຄົນເນາະ. ຕອນນີ້ເຮົາກໍຮອດບ້ານດົງແລ້ວ ແລະກຳລັງຊິເມືອແລ້ວບັດນີ້ທຸກຄົນ ແລະກໍຊິປິດຄລິບເມືອກ່ອນເນາະ. ຂໍຂອບຄຸນເດີທີ່ກົດຕິດຕາມ ແລະ ຮັບຊົມ. ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່. ແລ້ວພົບກັນໃໝ່ EP ໜ້າ. ສຳລັບ EP ນີ້ລາໄປກ່ອນ. ສະບາຍດີເດີ. ເມືອກ່ອນທຸກຄົນ.